ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍພົບພໍ້ກັບຊ່ອງສາວຫຼາອີກແລ້ວເນາະ. ພົບພໍ້ກັນມື້ນີ້ກໍສາວຫຼາຢູ່ທາງເຂົ້າບ້ານທາດ ຖ້ານ້ອງເມຢູ່. ໂດຍ ກໍຊິຊວນນ້ອງເມໄປວຽກເນາະ ກໍເລີຍມາຝາກລົດຢູ່ນີ້. ຕອນແລກວ່າຊິເອົາມາຮ້ານ ແຕ່ວ່າຮ້ານເພິ່ນຊິປິດ ເພິ່ນໄປດອງເນາະ ດອງຫຼາຍ ກໍເລີຍມາຝາກຢູ່ຮ້ານຄ້າ. ກໍລໍຖ້າທາງນ້ອງເມເພິ່ນອອກມາ ແລ້ວຊິຊວນນ້ອງເມ ໃຫ້ນ້ອງເມພາໄປວຽກເນາະ. ໃສ່ໂສ້ຂ້າງແນ່ເລີຍ ວ່າຊິໄປຈອດແວ່ນລົດ ແມ່ນຫຍັງດອກ ເມື່ອກີ້ນີ້ຫາວ່າຊິເອົາລົດມາຈອດຢູ່ນອກນີ້ ແລ້ວກໍຊິຈອດແວ່ນລົດ ເພາະວ່າແວ່ນລົດມັນຫັກອອກເນາະ. ແຕ່ວ່າຮ້ານເຂົາບໍ່ເປີດ ເຂົາຊິປິດໄປດອງ ກໍເລີຍເອົາມາຝາກໄວ້ນີ້ກ່ອນ. ໂດຍ ກໍໂອເຄເນາະ ຖ້ານ້ອງເມມາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ເປີດແລ້ວເດ້ນີ້. ເອົາ ສະບາຍດີຂອງເອື້ອຍກ່ອນ ເອົາ ເມ ເມ ເມ. ມື້ນີ້ກໍຊິໃຫ້ນ້ອງເມພາໄປວຽກເນາະ. ໂດຍ ແມ່ນ ກໍມາລຸ້ນກັນວ່າຊິໄປວຽກຫຍັງຫັ້ນນະ ກໍເລີຍມາຝາກລົດຢູ່ນີ້. ຕອນແລກວ່າຊິເອົາລົດມາແປງ ຮ້ານເພິ່ນຊິປິດໄປດອງ ສອນເຂົາແຕ່ງດອງເນາະ. ເຈົ້າບໍ່ຢາກແຕ່ງບໍ່? ເອົາ ໂອເຄຊະ ເຄື່ອງເນາະ. ບໍ່ໜາວບໍ່? ບໍ່ ບໍ່ໄດ້ໜາວ. ໂອ້ ເອື້ອຍລະໜາວ ຕອນຂີ່ລົດດອກໜາວ. ໄປ ໂອເຄຊະ ນີ້ແຫຼະ ລົດທີ່ເຮົາຊິໄປກະ ໂດຍ ລົດນ້ອງເມ. ໂດຍເນາະ ດຽວໄປພົບພໍ້ກັນຢູ່ພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງເນາະ ກະໃກ້ຊິຮອດເຊໂນແລ້ວນີ້ ຍັງເຫຼືອໜ້ອຍດຽວກໍຮອດແລ້ວເນາະ. ກໍເລີຍນ້ອງໄດ້ເບິ່ງຖະໜົນຫົນທາງ ກິນລົມຊົມວິວ ໜ້າຂາວເບິນໆ ມື້ນີ້. ໜ້າຂາວເບິນໆ ງາມເປັນພິເສດ ເນາະມື້ນີ້. ໂອ້ ຈັກມີເລື່ອງພິເສດຫຍັງແດ່ເນາະມື້ນີ້ເນາະ. ໂດຍ ໄປ ເຮົາກະ ອັນນີ້ສ່ຽວໃໝ່ ພໍ່ແມ່ພີ່ນ້ອງ ສ່ຽວສາວຫຼ້າ ສ່ຽວໃໝ່ ແຮກສ່ຽວ. ໂອເຄ ພໍ່ແມ່ພີ່ນ້ອງ ດຽວເຮົາຊິໄປພົບພໍ້ກັນພຸ້ນເນາະ. ເນາະ ເຈົ້າຍ່າງເນາະ ເຈົ້າຍ່າງເນາະວ່າ ເຈົ້າຄືບໍ່ຂີ່ລົດມາ? ເຈົ້າຄືສູງກວ່າຂ້ອຍ ເຈົ້າຄືສູງກວ່າຂ້ອຍແທ້. ແມ່ນ ເຮົາສູງ. ບໍ່ແມ່ນ ບໍ່ ພໍແລ້ວ. ມາມື້ນີ້ເຮົາກະຢູ່ຊາຍເມືອງ ບໍ່ແມ່ນຕອນນັ້ນດອກເນາະ. ມື້ນີ້ກະເຊໂນ ຊິມາເປັນຊາວເຊໂນມື້ໜຶ່ງ. ໂອ້ໂຫ ກ້ອງເຮົາສັ່ນຢູ່ ຢາກຕຶກໆໆ. ພໍດີທາງສາວຫຼ້າກັບນ້ອງເມກະມາຮອດບ່ອນເອົາເງິນເນາະ. ມື້ນີ້ມາເອົາໄກເດ້ ພໍ່ແມ່ພີ່ນ້ອງເອີຍ ເຊໂນ. ໂດຍ ເຈົ້າຂອງຮ້ານມັນກະຢູ່ໄງ. ອັນຮ້ານນີ້ກະສາວຫຼ້າຮູ້ຈັກຈາກເບົາລີ ພໍ່ແມ່ພີ່ນ້ອງເອີຍ. ສະບາຍດີ. ໂດຍ ເບົາລີເອົາເບີໂທໃຫ້ເນາະ ຄັ້ງແລກໆ ກະໄດ້ຮູ້ຈັກຮ້ານເພິ່ນ ເລີຍມື້ນີ້ກະໄດ້ມາເຫັນຕົວຈິງ. ບໍລິການຫຍັງກໍ ເງິນຕາຕ່າງປະເທດບໍ່? ຮັບໂອນເງິນດ່ວນຫຍັງເນາະ? ມີຄົບໝົດເລີຍ. ໂດຍ ເອົານ້ຳເຢັນໃຫ້ ກິນນ້ຳເຢັນຫຼືນ້ຳບໍ່ເຢັນ? ເອົານ້ຳບໍ່ເຢັນຕົວນີ້ເລີຍເດີ. ກິນນ້ຳເຢັນ ກິນນ້ຳເຢັນບໍ່? ເອົານ້ຳອຸ່ນແລ້ວ. ເອົານ້ຳອຸ່ນບໍ່? ໂດຍ ລະວັງເດີ ເພິ່ນຈະມັກເພິ່ນ. ບໍລິການ ເຮົາເອົານ້ຳເຢັນເຮົາ. ໂດຍ ກຳລັງໃຫ້ເພິ່ນອັນນີ້ໃຫ້ຢູ່ແລ້ວ. ເຂົາກຳລັງດຶງໃຫ້. ໂດຍ ນີ້ ຊ່ວງນີ້ມັນມີການປ່ຽນແປງເບິດປະເທດລາວເຮົາເລີຍ. ໂດຍ ເຫັນຢູ່ວ່າເຂົາຕິດປ້າຍວ່າໃຫ້ເປີດຫຍັງບັນຊີໂດລາຫຍັງອັນນີ້ນະ. ໂດຍ ເພາະວ່າຖ້າລູກຄ້າຄົນໃດຢາກໄດ້ເປັນເງິນໂດລາ ຕ້ອງໄປເປີດ ຕ້ອງໄປເປີດບັນຊີເທົ່ານັ້ນ. ແລ້ວ ບໍ່ ເຮົາເອົາເປັນເງິນບາດເງິນກີບໄປແລ້ວ. ອັນນັ້ນ ອັນເປັນເງິນກີບ ແຕ່ເຮົາສາມາດໃຫ້ອັນເປັນເງິນສົດໄດ້ເລີຍ. ໂດຍ ຖ້າເປັນເງິນຫຼຽນກໍບໍ່ໃຫ້ເງິນສົດໄດ້ອີກ ຕ້ອງເອົາໂອນ ຕ້ອງມີໜ້າທີ່ໂອນເຂົ້າບັນຊີລູກຄ້າ. ອໍ ໂອ້ ຫຼາຍຂັ້ນຕອນເນາະ. ໂດຍ ອັນເດ້ ມື້ວານນີ້ໂອນເຂົ້າຂອງນ້ອງເມເນາະ ແຕ່ວ່ານ້ອງເມຍັງບໍ່ທັນຮອດ 18 ເນາະ. 18 ແລ້ວ ແຕ່ຍັງ 18 ບໍ່ເຕັມ 18 ບໍ່ເຕັມ. ແລ້ວຕ້ອງໄດ້ໄປປ່ຽນຊື່ໃນນາມພັນແບບນັ້ນ ຕ້ອງໄປປ່ຽນຊື່ຢ່າງດຽວເລີຍ ບໍ່ຊັ້ນກໍຕ້ອງຖ້າໃຫ້ອາຍຸເພິ່ນ. ແມ່ນ ກໍໄດ້ປ່ຽນມາຊື່ຜູ້ນີ້ແຫຼະ ເພາະວ່າເພິ່ນຍັງອີກ 2-3 ເດືອນກໍຮອດຫັ້ນ 18 ປີເຕັມ. ເກີດເດືອນ 5 ບອກຮອດໃນນັ້ນເລີຍເນາະ ລະບົບອອໂຕ້ນີ້ເນາະ. ແມ່ນ ເຂົາຈະເດ້ງຂຶ້ນມາວ່າ ເຈົ້າດຶງບໍ່ໄດ້ເດີ ອາຍຸຍັງບໍ່ເຖິງ. ໄປຈັກຮ້ານກໍມີແຕ່ມັນກໍໄດ້ໂທຖາມເດ້. ເພາະວ່າຊື່ຜິດອັນຫຍັງກໍຕາມໃນລະບົບມັນຈະເດ້ງຂຶ້ນມາ. ເຮົາມີໜ້າທີ່ໃຫ້ບໍລິການຢ່າງດຽວ. ຄືເຮົາແບບວ່າເຮົາຊິຕົວະ AI ບໍ່ໄດ້ນະ. ລະບົບຂອງທະນາຄານເຄັ່ງ ແບບວ່າເພິ່ນຊິອັນນັ້ນເລີຍ ເດ້ງມາເອງ ເຮົາບໍ່ສາມາດໄປກຳກັບໄດ້ນະ. ແລະຮ້ານໃດລັກດຶງ ສົມມຸດວ່າແປດຕົວເລກຂອງລູກຄ້ານີ້ ຮ້ານໃດດຶງແລ້ວບໍ່ໃຫ້ເງິນນະ ລະບົບກໍຈະແຈ້ງອີກວ່າຂຶ້ນຢູ່ຮ້ານໃດ ສາມາດຟ້ອງໄດ້. ໂດຍ ກໍເນາະ ຈັກໜ້ອຍເປັນໂທດເປັນໜີ້. ແມ່ນ ຮ້ານນັ້ນນະບໍ່ມີກະເອະຫຍັງເລີຍນະ ແຕ່ວ່າ ເພິ່ນນີ້ ເອົ້າ ໂອເຄ ພໍ່ແມ່ພີ່ນ້ອງ ອອກຈາກຮ້ານເງິນເລີຍເນາະ ຮ້ານເງິນແລ້ວເດ້ ນີ້ ປາໂຕ ໃຜເດ້ຊິເປັນຜູ້ໂຊກດີມື້ນີ້ ນ້ອງເມບໍ່ວະ ຫຼືວ່າໃຜວະ ຫຼືວ່າເອື້ອຍ ໂອ້ຍ ປ້າ ຖ້າເປັນເອື້ອຍກໍຄືຊິຄັກແລ້ວເນາະ. ແມ່ນໃຜເດ້ຊິເປັນຜູ້ໂຊກດີມື້ນີ້ຫະ? ສະບາຍດີ. ນີ້ໃຊ້ສີດຽວກັບບ່າວຕຽງ ສີດຽວຫະ. ເຫັນໃນຄລິບຄືງາມຄັກແທ້. ໂດຍ ຂາຍດີກວ່າໝູ່ເລີຍ. ຮອງລົງມາແລ້ວກໍເປັນສີດຳ ແລ້ວກໍສີຟ້າ. ສີໃດເຈົ້າ? ສີດຽວກັບບ່າວຕຽງ. ອັນນີ້ເຊັກຫຍັງໃຫ້ຮຽບຮ້ອຍເນາະ. ແມ່ນໆໆ ເຊັກໃຫ້ຮຽບຮ້ອຍ ຮັບປະກັນຈັກໃຫ້ຄືເກົ່າ. ໂດຍ ໄຟທຸກຢ່າງ ໄຟແມ່ນ ເຮົາລືມເອົາລົດເຮົາມາໃຫ້ຈອດແວ່ນ ຈອດແວ່ນ ແບບມັນຫັກອອກ ແຕ່ຢ່າແຫຼະ. ນີ້ລົດຫັ້ນມັນຈະເປັນລົດຄັດຄູ່ ຈະຕ່າງກັນຫັ້ນ ເຮົາຂາຍເປັນຍີ່ຫໍ້ຮາໂວ ຍີ່ຫໍ້ຮານາດາ ຈະເປັນຄັດຄູ່ ຈະຮັບປະກັນ. ດຽວໆ ໂດຍເນາະ ດຽວຊິໃຫ້ທາງເຈົ້າຂອງຮ້ານເພິ່ນແນະນຳ. ນ້ອງເມບໍ່ຮ້ອນບໍ່? ອັນນີ້ຈະເປັນລົດເວບ ເວບ 110i ມາເລເຊຍເນາະ ເຂົາເຈົ້າເອີ້ນ ອັນນ່າ ຈະເປັນຕາ LED ຄືລົດ ແຕ່ວ່າຈັກມັນຈະເປັນຈັກມາເລ ຄວາມແຮງຂອງມັນກະຈະເປັນ 110 ໂຕນີ້ຈະເປັນລຸ້ນ D ໂຕນີ້ ໂດຍ ຮັບປະກັນອາໄຫຼ່ກະຄື 1 ເດືອນ ສົມມຸດວ່າເຈົ້າຂີ່ໄປປະມານເດືອນໜຶ່ງ ແຕ່ໝໍ້ພາຍມັນເພບໍ່ ຫຼືວ່າຫົວທຽນມັນຕາຍ ເຮົາກໍຈະປ່ຽນໃຫ້. ຫຼືວ່າ 1 ປີບໍ່ແມ່ນບໍ່? ແມ່ນ ຮັບປະກັນຈັກຫາ 1 ປີຢູ່ແລ້ວ ແຕ່ສ່ວນຮັບປະກັນອາໄຫຼ່ນະ 1 ເດືອນ ເຮົາຈະຮັບປະກັນໃຫ້. ແມ່ນ ແມ່ນແລ້ວເນາະ ຄັນ 1 ປີ ຮັບປະກັນອາໄຫຼ່ກໍດີແລ້ວ. ແມ່ນ 1 ເດືອນເຮົາຈະຮັບປະກັນອາໄຫຼ່ໃຫ້ ສ່ວນ ໂດຍ ຕົວຢ່າງວ່າ ໝໍ້ພາຍມັນເພບໍ່ ຫຼືວ່າຫົວທຽນມັນຕາຍ ຫຼືວ່າມີອີ່ຫຍັງຕາຍກ່ອນກຳນົດ 1 ເດືອນ ເຮົາຈະປ່ຽນໃຫ້ຟຣີໂຕນີ້. ໂດຍ ແຕ່ສ່ວນທີ່ຮັບປະກັນນະ 1 ປີ ຫາເປັນຮັບປະກັນຈັກທີ່ບໍລິສັດເຂົາຮັບປະກັນໃຫ້. ໂດຍ ຖ້າມີຫຍັງແລ້ວເຂົາມາເຊັກໄດ້. ນ້ຳມັນຫຍັງກໍແຖມແລ້ວຫວາ? ຊ່ວງນີ້ຈະບໍ່ໄດ້ແຖມນ້ຳມັນລີນ ເຮົາຈະແຖມເປັນກະຕິກນ້ຳກ່ອນໃຫ້ເຈົ້າ ຫຼືວ່າ ຄັນວ່າບໍ່ຢາກເອົາອັນກະຕິກ ກໍຈະແຖມລີນໃຫ້ກໍໄດ້. ແມ່ນ ເຮົາຈະແຖມໝວກ ເສື້ອ ແລ້ວກະກະຕິກໃຫ້ ຖ້າວ່າບໍ່ຢາກໄດ້ກະຕິກກະເປັນລີນກໍໄດ້. ເອົາກະຕິກເລີຍເນາະ. ເອົາກະຕິກ ເອົາກະຕິກໃສ່ນ້ຳກ້ອນເຢັນໆ ແມ່ນ ແມ່ນ ກະຕິກຈະແພງກວ່າລີນໂຕນີ້ຮະ. ມີຄົບສີເລີຍ ໂຕນີ້ຈະເປັນສີຟ້າຄາມ ແລ້ວກະສີແດງ ແລ້ວກະສີຟ້າ. ອັນນີ້ລະວ່າບ່າວຕຽງລະມາ. ແມ່ນ ແມ່ນ ອັນນີ້ບ່າວຕຽງແມ່ນ ລາວຄົນໃຈດຽວ ບ່າວຕຽງຫາ ສີໃດກໍສີນັ້ນ. ໃຈດຽວ ແມ່ນ ໃຈດຽວໃຈບໍ່? ຮັກດຽວໃຈດຽວລາວວ່າ. ຢອກບ່າວຕຽງເດີ ບ່າວຕຽງຢ່າຄຽດເດີ. ຮັກດຽວໃຈດຽວລາວວ່າ ຊື້ເທົ່າໃດກໍມີແຕ່ສີຟ້ານີ້. ແມ່ນ ລາວເຫັນລາວຊື້ໄປໃຫ້ຫຼາຍໆຄົນມີແຕ່ສີ. ແມ່ນ ງາມໂຕນີ້ຮະ. ຄືເຮົາມາຊື້ມື້ນັ້ນກໍສີນີ້ຮະ ໂຕນັ້ນ. ແມ່ນ ສີດຳບໍ່ ສີດຳ ບໍ່ ສີ ມັນຈະເປັນດຳແດງໂຕໜຶ່ງ. ແມ່ນ ມັນຈະມີຫຼາຍສີລົດອັນນີ້ຮະ. ບັດເຫັນໝູ່ຂີ່ກໍຄືວ່າງາມແທ້ນະ. ນອກຈາກຈະເປັນຈັກມາເລເຊຍແລ້ວ ກໍຍັງມີຈັກແບບເວບ 100 ກໍມີເດີເຈົ້າ. ແມ່ນ ຈະສົ່ງແບບເວບ 100 ໂຕນີ້. ເທົ່າໃດນີ້ຮະ? ໂຕນີ້ປະມານ 23,000 ເຈົ້າ. ໂຕນີ້ຈະຖືກລົງກ່ອນ. ອັນນັ້ນເດ້ຊະ 20,000 ເທົ່າໃດ? ຂາຍໜ້າຮ້ານນະ ຂາຍໜ້າຮ້ານນະ 28,000 ແຕ່ວ່າສຳລັບບ່າວຕຽງຂາຍໃຫ້ກໍ 25,000 ສຳລັບຕຽງເລີຍກໍໄດ້. ໂດຍ ຂາຍ 25,000 ໂຕນີ້ລະ 23,000 ຂາຍໜ້າຮ້ານ 25,000 ໂຕນີ້ຈະເປັນຈັກ 100 ຄັນ 100 ເລີຍ. ໂອ້ ມື້ນັ້ນເຮົາ ຕອນນັ້ນເຮົາມາຊື້ເນາະ ບໍ່ໃຫ້ລາຄາດຽວກັບບ່າວຕຽງເລີຍ ໃຫ້ 27,000 ພຸ້ນ. ໂຕໃດເຂົາຈະບໍ່ຊື້ ຄົນບໍ່ບອກວ່າໄປຮ້ານບ່າວຕຽງ. ບໍ່ ບ່າວລີນ ບອກເລີຍເດ້ວ່າບ່າວລີ ບ່າວລີ ບໍ່ ຫຼືວ່າບ່າວລີບໍ່ໄດ້ບໍ່ ບ່າວລີ. ໂອ້ ຈຳໂຕນີ້ ວ່າຫຼາຍຄົນບາງທີເຂົາບໍ່ຮູ້ ນີ້ ແມ່ນ ໂຕນີ້ຈຳບ່າວຕຽງເລີຍ ໂຕນັ້ນ. ລົດເຮົາທັງສອງຄັນຢູ່ໃນຮ້ານນີ້ໝົດເລີຍ. ແມ່ນໆໆ ບ່າວຕຽງຊື້ໃຫ້ຕອນນັ້ນກະ. ໃຜເນາະຊິເປັນຄົນໂຊກດີ? ຊຸມຂ້ອຍສອງຄົນນີ້ມາລຸ້ນກັນເດີວ່າແມ່ນໃຜຊິເປັນຜູ້ໂຊກດີເນາະ. ດຽວເບິ່ງໜ້າຜູ້ໂຊກດີກັນ. ຄົນນີ້ລຸ້ນອັນນັ້ນນີ້ເດີ. ແມ່ນບໍ່ລະເຮົານີ້? ເປັນຂອງສາວຫຼ້າບໍ່ ຫຼືວ່າເປັນຂອງນ້ອງເມເນາະ? ເອີຍ ຮັບປະກັນ ດຽວມາລຸ້ນ ຕະຫຼອດ. ເມຍເຂົ້າມາເຊັກໄດ້ ເພາະວ່າລົດມັນຈະມີຫຼາຍຈັກຫຼາຍຍີ່ຫໍ້ແດ່ ຈັກ 70 ກໍມີ ແຕ່ວ່າສ່ວນຫຼາຍໂຕນີ້ເຮົາຈະເປັນຈັກ 110 ເລີຍ. ມີແຕ່ເຮົາເອົາແບບສີດຽວກັບຂອງບ່າວຕຽງແຫຼະ. ໂດຍ ໂດຍ ໄດ້ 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 ເອົາແບບສີດຽວເນາະ. ໂດຍ ສີຟ້າ. ໂອເຄເນາະ ມັນກະມີແມ່ໃຈດີເພິ່ນຝາກມາເນາະ ແຕ່ເມືອງນອກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ ກະຕອນແລກກະຝາກມາທາງນ້ອງເມເດີ. ໂດຍ ເມື່ອວານນີ້ໄປເອົາກະບໍ່ໄດ້ ເພາະວ່ານ້ອງເມຍັງບໍ່ທັນຮອດ 18 ເນາະ. ບໍ່ທັນໄດ້ຮອດ 18 ປີ. ໂດຍເນາະ ງາມແບບທຳມະຊາດ ງາມເປັນພິເສດເລີຍ. ໂດຍເນາະ ໂອ້ຍ ທຳນ້ອງເມຄືສູງແທ້ ທຽມຫູ. ໄປ ເຮົາ ດຽວເຮົາຊິໄປເນາະ ໄປ ເຂົ້າໄປເບິ່ງພາຍໃນ. ກະມີແຕ່ໃຫ້ເພິ່ນເອົາລົດອອກມາເຊັກ. ໂດຍ ດຽວມາລຸ້ນກັນພໍ່ແມ່ພີ່ນ້ອງວ່າໃຜຊິເປັນຜູ້ໂຊກດີເນາະ. ເຮົາຈະບໍ່ບອກກັນນີ້ ໃຫ້ພໍ່ແມ່ພີ່ນ້ອງໄປລຸ້ນກັນ ໄປຊົມຄລິບຕໍ່ໄປຂອງເຮົາເນາະ. ຖ້າຢາກເຫັນໜ້າຜູ້ໂຊກດີກະຢ່າພາດ ຢ່າພາດກົດກະດິ່ງແຈ້ງເຕືອນວ່າ ມີກະດິ່ງແຈ້ງເຕືອນອີກເດ້. ເດີ ເມັ້ນມາເດີວ່າໃຜຊິເປັນຜູ້ໂຊກດີ. ເມັ້ນມາ ລະຫວ່າງສາວຫຼ້າ ຫຼື ນ້ອງເມ. ເກົາຫົວແລ້ວບັດນີ້ ເກົາຫົວແລ້ວບັດນີ້. FC ວ່າສາວຫຼ້າຄືມັກເກົາຫົວເວລາຢູ່ໃນກ້ອງ ບໍ່ເກົາໄດ້ເນາະ ເວລາເຮົາໄປເກັບແລ້ວມັນເປັນຂີ້ຫົວເນາະ ມັນຄັນເດີພໍ່ແມ່ພີ່ນ້ອງ. ໂດຍ ດຽວສາວຫຼ້າກະຊິນັ່ງລົມກັບເພິ່ນກ່ອນພໍ່ແມ່ພີ່ນ້ອງ. ແຖມມີຫຍັງແດ່ເກາະ? ໝວກ ເສື້ອ. ພັດລົມບໍ່ແຖມ? ໂອ້ຍ ອັນ ເຊົາເຖີ ພັດລົມ. ໜາວເບາະ? ມັນຊິຮ້ອນແລ້ວແຫຼະ. ອັນລີນນີ້ແບບວ່າໃຫ້ເຂົາໃສ່ໃຫ້ເລີຍໄດ້ບໍ່? ລີນນີ້ເຮົາໃສ່ໃຫ້ຮຽບຮ້ອຍແລ້ວ. ອໍ ມີແຕ່ວ່າບໍ່ໄດ້ຈັ່ງປ່ຽນເນາະ. ບໍ່ໄດ້ຈັ່ງປ່ຽນ. ໂດຍ. ໄປ ຍ່າງເບິ່ງກະເຮົາກະ ຍ່າງແລ້ວ ເຮົາຊິຍ່າງ ແລ້ວກະຊິຈ່າຍເງິນໃຫ້ເພິ່ນ. ໂດຍ ເປັນເງິນບາດເນາະ. ໂດຍ ເງິນກະຫາກະເອົາມາແຕ່ຮ້ານສົດໆ ໃໝ່ໆ ຮ້ອນໆ ຍັງຮ້ອນໆ ຢູ່ ບໍ່ຢາກເອົາອອກຂອງຜູ້ເລ່ນນະວ່າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 20,000. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ນີ້ຈະເປັນໃຜເປັນຜູ້ໂຊກດີບັດນີ້? ນີ້ຍັງນີ້ ນ້ອງເມບໍ່ ຫຼືວ່າສາວຫຼ້າ? ເອີຍ ສາວຫຼ້າບໍ່? ເປັນນ້ອງມານີ້ດົນ. ນ້ອງເມກໍບໍ່ຕ້ອງນ້ອຍໃຈເດີ ເຖິງຊິເປັນລົດເອື້ອຍກະ ຫຼືວ່າເປັນລົດເຈົ້າເອື້ອຍກໍບໍ່ນ້ອຍໃຈ. 25,000 ເດີ. ໂດຍ. ຖ້າເປັນລົດຂອງສາວຫຼ້ານີ້ກໍຍິນດີນຳເລີຍ. ໂດຍ ຂອບໃຈຫຼາຍ ໆ ຍິນດີນຳສາວຫຼ້າແລ້ວລົດນີ້. ແມ່ນບໍ່? ຂອບໃຈຫຼາຍເດີ. ດີໃຈນຳສາວຫຼ້າຕິ? ດີໃຈຫັ້ນແຫຼະ. ລົດເອື້ອຍເອງເນາະ ຊື້ໃຫ້ຜູ້ອື່ນ. ຊື້ເພິ່ນບໍ່ນີ້? ຢ້ານ FC ຍັງບໍ່ໄດ້ລຸ້ນ. ລຸ້ນ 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 ລຸ້ນ. ກະຕິກ. ບໍ່ໄດ້ມາມື້ນີ້ວັນພຸດ. ມີແຕ່ເຮົາໄປຜູ້ດຽວເນາະ ອັນນີ້ເນາະ ຊຶ່ງເນາະ ວ່າຊິເຮັດແນວໃດດີ ຫຼືວ່າໃຫ້ເອື້ອຍໄປຜູ້ດຽວບໍ່? ເອີ. ນ້ອງເມ ຮະ ອະໄລນະ? ອະໄລນະ? ຍັງຢູ່ 5,000 ກະເພິ່ນບອກວ່າໃຫ້ທາງນ້ອງເມນຳແບບນ້ຳໃຈເນາະ. ໂດຍ. ກະໃຫ້ທາງເອື້ອຍນຳ ແລ້ວກະປາຍມັນກະເພິ່ນກະໃຫ້ເອື້ອຍ. ໂດຍ. ເນາະ. ອໍ ທ້ອງຮ້ອງ ໄມຢູ່ໃກ້ໆຊ້ຳ ບໍ່ໄດ້ກິນເຂົ້າ ຕື່ນເຕັ້ນ ຕື່ນເຕັ້ນ. ຕື່ນເຕັ້ນນັ້ນແຫຼະ. ນອນຫຼັບຢູ່ບໍ່ມື້ຄືນນີ້? ນອນບໍ່ຫຼັບໄດ໋. ຕອນນີ້ປ້າໜັງສືເຮົາມາ ແມ່ເພິ່ນບອກວ່ານອນຫຼັບເດີ ເພິ່ນວ່າ. ຂ້ອຍບອກໃຫ້ເຈົ້ານອນຫຼັບແດ່. ໂດຍ. ຂ້ອຍກໍນອນບໍ່ຫຼັບຄືກັນ ລູກກໍໄຂ້. ໂດຍ. ໂຕຮ້ອນໝົດຄືນ ແຕ່ວ່າຄັນເພິ່ນບໍ່ສໍ້ ແຕ່ວ່າຖ້າເປັນຜູ້ກາງຫັ້ນນະ ງໍແງເດ້ ໄຫ້ ບໍ່ຄືນ້ອງ. ເພິ່ນໄຂ້ແດ່ລະວະ? ຍັງໂຕຮ້ອນຢູ່ ແຕ່ວ່າເພິ່ນໄດ້ ອັນ ເພິ່ນໄດ້ໄມເດ້ ເພິ່ນກໍຮາໂລ ໂລ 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 ກໍໄຄແດ່ຫັ້ນນະ ແບບວ່າເພິ່ນໄດ້ຈັບນັ້ນຈັບນີ້ແຫຼະ ເພິ່ນບໍ່ງໍແງນະ ບໍ່ນອນຊຶມ. ໂດຍ. ເມື່ອວານຕາລອຍແຫຼະ. ຂີ່ລົດພາລູກໄປຊື້ຢາ ກໍຢາງລົດແຕກ. ກຳລັງຂີ່ ດີແຕ່ວ່າຂີ່ບໍ່ໄຫວ ມີແມ່ ມີຂ້ອຍ ແລ້ວກໍລູກສາວອີກສອງຄົນ ຂີ່ບຶ້ມຢູ່ຫ້ວຍ ເອົາວ່າເວົ້າບໍ່ທັນສຸດຄວາມເນາະ ຫາກໍປ່ຽນມາໃນ ເອົາອີກແລ້ວ. ເອີ ຈັ່ງແມ່ນ ເອົາອີກແລ້ວ. ພໍໄດ້ເງິນປຸບນີ້ ຄືແບບວ່າມີແນວໃຫ້ຈ່າຍໂລດເດ້. ແຄ່ນີ້ດອກ ຊິໄດ້ລະນີ້. ເອີຍ ຈັກມັນເປັນແບບວ່ານຳຫຍັງເນາະ. ໂດຍ. ມັນເປັນນຳດວງເຮົາເລີຍ ພໍໄດ້ເງິນເຂົ້າກະເປົາປຸບ ກໍຄືມີແນວຈ່າຍອອກໂລດ. ເອີ ຈັກເຮັດບຸນມາກັບຫຍັງເນາະ ຢູ່ບຸນຈັ່ງນີ້ເນາະ. ອົດເອົາ ສັກມື້ໜຶ່ງມັນຫາກຊິດີຂຶ້ນບໍ່? ແມ່ນ. ແຄ່ນີ້ ແຕ່ວ່າລູກມັນກໍບໍ່ສໍ້ບໍ່ງໍແງ ອັນວ່າຜູ້ກາງກໍໄຂ້ກໍເອົາແລ້ວແຫຼະ ຄັນມີທັງໜ້າບູດ ທັງໄຫ້ ທັງສາລະພັດເລີຍ. ໂດຍ. ແລ້ວຕິເນາະເຮົາ. ໂດຍ ດຽວຫາໄປບິນມື້ໜຶ່ງ. ໂດຍ ມາ ດີໃຈນຳຂ້ອຍເນາະ ຫຼືວ່າດີໃຈນຳນ້ອງເມຂ້ອຍເນາະ? ດີໃຈ ໄປໄດ້ກໍດີໃຈຫັ້ນນະ. ໂດຍ ໂອ້ຍ ສະອອນລົດເດ້ ຫຼາຍແທ້. ມີແຕ່ຄັນງາມໆ. ຊິຖ່າຍບໍ່? ໄດ້ຖ່າຍແລ້ວເດ້ ສ່ຳນີ້ກໍໄດ້ແລ້ວ. ຊື້ຂາຍໃບຮັບເງິນເນາະ ຈະມີການຮັບປະກັນ. ປ້າຍເດ້ ໄປຕິດຢູ່ໃສ? ປ້າຍແມ່ນເອົາຢູ່ຫຼັກ 8. ເອົາໄປຕິດຢູ່ຫຼັກ 8 ເລີຍເນາະ. ຊື້ລະມານຳເຮົາຢູ່ນີ້ເດີ ເພາະວ່າເອື້ອຍໃກ້ຢູ່ ຕິດເອງກໍໄດ້ ເສຍຄ່າດຳເນີນເພິ່ນ. ບໍ່ມີບັນຫາຫຍັງ ເຂົ້າມາເຊັກໄດ້ ມີຮັບປະກັນຈັກ 1 ປີ ເຊັກຟຣີຕະຫຼອດການໃຊ້ງານ. ໂດຍ. ປ່ຽນອາໄຫຼ່ຟຣີ 1 ເດືອນ. ໂດຍ ກໍຊິປະມານນີ້ເນາະ. ລໍຖ້າໜັງສືເດີເຈົ້າ ຊື້ເພື່ອມາໂທຫາ ເບີໂທມີໃຫ້ເດີນະ. ໂດຍ ເອົາເບີໂທນະ ວັອດແອັບ. ໂອ້ຍ ໄດ້ ໄດ້. ອ້າວ ມີແຕ່ບັດຝາກ. ເອົາ ແຈເບິ່ງລົດ ເບິ່ງໜ້າຕົວເອງນີ້ ເພິ່ນກຳລັງເຊັກລົດ. ແລ້ວກໍເຊັນມັນເຕັມຖັງໄປເລີຍ ແລ້ວກໍຂີ່ລົດຫຼິ້ນນະກະ. ອັນນີ້ເດີທ່ານ. ກະຈົກຍັງຫັ້ນແຫຼະຕິເນາະ ເພາະວ່າມັນຈະ ມັນຫຼຸດຫຍັງນະ. ນ້ຳມັນເຕັມແລ້ວບໍ່? ເຕັມລິດ. ຫຼືວ່າໃສ່ນ້ຳມັນໃຫ້ເຕັມຖັງເລີຍ. ຮ້ອງກໍຮ້ອງໂຈກໆ ໂອ້ ດຽວຊິພານ້ອງເມໄປກິນເຂົ້າ. ຂອບໃຈເດີທີ່ພາເອື້ອຍມາຊື້ລົດ. ໂດຍ ບໍ່ເປັນຫຍັງ ດີໃຈ ດີໃຈ. ໄປ ໄປຖ່າຍຮູບໄປ. ປ້າ ເຈົ້າຕື່ນເຕັ້ນຂະໜາດ. ຮະ ຍັງດີມາປ່ຽນຢູ່ຫັ້ນກໍໄດ້. ໂດຍ ລົດກະເປົາ 30 ຈະມາປ່ຽນ. ໂດຍ ໂດຍ. ຄ່າລີນ 80 ພັນ ສາມຄູ່ສາມບໍ່ໄດ້ເອົາ. ອັນນີ້ບໍ່? ຕອນນີ້ບໍ່? ເອີ ຄ່າລຸຍປ່ຽນ ຄ່າອາໄຫຼ່ເອົາເດີ. ຈະໄປຊື້ລີນປ່ຽນບໍ່? ເອົາ ເຈົ້າວ່າຈະຄ່າລີນ 80 ພັນ. ຄ່າລີນ 80 ພັນ. ຕອນນີ້ບໍ່? ບໍ່ 30 ຈະມາປ່ຽນກໍໄດ້. ໂດຍ ນຶກວ່າຄ່າລີນຕອນນີ້ກຳລັງຊິຈ່າຍ. ໂອ້ຍ ເຈົ້າກໍ ມັນມີແລ້ວ. ໂອເຄຈ້ະ 30 ຈະມາປ່ຽນກໍໄດ້. ໂດຍ ໂດຍ ຂອບໃຈຫຼາຍເດີ. ຂອບໃຈ. ເມືອກ່ອນ ເມືອກ່ອນ ເມືອໄດ້ພໍ່ແມ່ພີ່ນ້ອງບັດນີ້. ມາລຸ້ນກັນວ່າໃຜລະຫວ່າງສອງຄົນນີ້ ຫຼືວ່າມີຜູ້ທີສາມ ບຸກຄົນທີສາມບໍ່ ກໍມາລຸ້ນກັນເນາະວ່າໃຜຈະເປັນຜູ້ໂຊກດີພໍ່ແມ່ພີ່ນ້ອງ ວ່າຊິໄດ້ລົດຄັນນີ້ໄປເນາະ. ໂດຍ ເອົາລຸ້ນ ລຸ້ນ ລຸ້ນ. ຊິຫຼົ່ນທັບຜູ້ໃດເນາະບັດນີ້ເນາະ ລົດຄັນນີ້. ຖືກໃຈຢູ່ບໍ່ນ້ອງເມ? ຖືກໃຈຫັ້ນແຫຼະ. ສີນີ້ຖືກໃຈເນາະ. ແມ່ນ. ຖາມນ້ອງເມໄປວ່າ ຖາມເອື້ອຍຄືນແມ່ບັດນີ້. ຄັກໃຈຢູ່ບໍ່ສີນີ້ສາວ? ມັກຫັ້ນແຫຼະ. ຖ້າວ່າມີບຸນວາສະໜາກໍສີນີ້ກໍໂອເຄໄດ້ລະນີ້ຫາ. ໂດຍ. ສຸດໃຈເລີຍລະນີ້ຫາ. ແຕ່ວ່າຕົວເອງເລືອກສີມື້ນັ້ນກໍ ບັດມາເຫັນໝູ່ຂີ່ສີນີ້ກໍຄືວ່າງາມເລີຍ ກໍເລີຍມາຊື້ໃໝ່ຫັ້ນນະ ວ່າຊັ້ນ ກໍເລີຍມາຊື້ໃໝ່. ເອີເນາະ ເງິນຫຼາຍປານນັ້ນຕິມາຊື້ໃໝ່. ຄັນເອື້ອຍຊິໄປແລ້ວ ນ້ອງເມຈະບໍ່ເມືອບໍ່? ເມືອແລ້ວ. ລົດເຈົ້າຢູ່ໃສບັດນີ້ຫະ? ເອື້ອຍບໍ່ໄດ້ຮູ້ຈັກເລີຍເດ້ ລົດເຈົ້າຢູ່ໃສບັດນີ້? ໄດ້ລົດໃໝ່ແລ້ວ ລືມເລີຍລົດເກົ່າ. ໄປ ເດີນທາງແລ້ວນີ້ ໃສ່ບໍ່? ໃສ່ແລ້ວ. ບໍ່ມັກ ບໍ່ມັກຄືກັນ. ເອີ ຫາໄດ້ກະຕິກເລີຍ. ໄປ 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 ໃຫ້ເອື້ອຍໃສ່ກະຕິກເນາະ. ລົດເຈົ້າໃຫ້ເອື້ອຍໃສ່ກະຕິກເດີ. ເອີ ບໍ່ລອງຂີ່ກັນບໍ່? ຮະ? ບໍ່ລອງຈັກບາດບໍ່? ໄປຂີ່ລົດ ເປັນບຸນເດ້. ຮອດຂຶ້ນມາແລ້ວຈຶ່ງຊິລອງຂີ່. ໂອເຄ ມາລຸ້ນກັນເດີພໍ່ແມ່ພີ່ນ້ອງ ວ່າໃຜເປັນຜູ້ໂຊກດີເນາະ ໄດ້ຮັບລົດຄັນນີ້ໄປ. ໂດຍ ແຕ່ທີ່ແນ່ໆ ອັນ ລະຫວ່າງມັນມີຢູ່ສາມຄົນນະ ໃຫ້ພໍ່ແມ່ພີ່ນ້ອງໄດ້ຫຍັງເກາະ ໄດ້ລຸ້ນເນາະ. ແມ່ນ ຄອມເມັນເຂົ້າມາເດີພີ່ນ້ອງ. ແມ່ນ ຈັ່ງໃດກໍຝາກຕິດຕາມຄລິບໃຫ້ນ້ອງເມມາຄືບ້ານນອກເນາະ. ໂດຍ ແລ້ວກໍຄລິບສາວຫຼ້າເນາະ ສາວຫຼ້າຄົນສູ້ຊີວິດ ຝາກເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍເປັນກຳລັງໃຈໃຫ້ທາງສາວຫຼ້າກັບນ້ອງເມແດ່ເດີ. ໂດຍ ໃຫ້ໄດ້ເຮັດຄລິບຕໍ່ໄປເນາະພໍ່ແມ່ພີ່ນ້ອງ. ໂດຍ ສຳລັບຄລິບນີ້ກໍຕ້ອງຂໍຂອບຄຸນຂອບຄຸນທາງແມ່ໃຈດີຢູ່ຕ່າງປະເທດກັບພໍ່ ທີ່ວ່າເມດຕາໃຫ້ທາງສາວຫຼ້າກັບນ້ອງເມມາເປັນສະພານບຸນໃນຄັ້ງນີ້ເນາະ. ໂດຍ ແຕ່ວ່າຍັງບໍ່ບອກວ່າຊິເປັນລົດໃຜ ບໍ່ແນ່ອາດຊິເປັນລົດເຮົາສອງຄົນກໍໄດ້ຫັ້ນນະ ລະຫວ່າງຜູ້ໃດຜູ້ໜຶ່ງເນາະ ຫຼືວ່າ ໂດຍ ມີບຸກຄົນທີສາມບໍ່ນະ. ໂດຍ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງ ປາສຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ແມ່ຊ່ອຍມາສ່ຳໃດກໍຂໍໃຫ້ຄືນກັບຫາແມ່ຮ້ອຍເທົ່າພັນເທົ່າ. ໂດຍ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບແລ້ວພໍ່ແມ່ພີ່ນ້ອງ ໄວ້ພົບກັນຄລິບໜ້າ. ສຳລັບຄລິບນີ້ກໍຂໍກ່າວຄຳວ່າ ໂດຍ ສະບາຍດີ ສະບາຍດີ.